ຂ່າວຕາມເຫດການທາງ ສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງທີ່ຮັກແພງທຸກທ່ານ. ນຳທ່ານເຂົ້າສູ່ລາຍການຂ່າວຕາມເຫດການທາງສະຖານີວິທະຍຸກະຈາຍສຽງແຫ່ງຊາດລາວ ລາຍການພວກເຮົາອອກອາກາດໃຫ້ທ່ານໄດ້ຮັບຊົມຮັບຟັງເປັນປະຈຳທຸກວັນຈັນໄປຈົນຮອດວັນອາທິດ ເລີ່ມຕັ້ງແຕ່ເວລາ 6 ໂມງ 30 ນາທີ ຮອດເວລາ 7 ໂມງ 30 ນາທີ. ທີມງານຂ່າວພວກເຮົາໄດ້ຮວບຮວມຂ່າວໃນທົ່ວປະເທດມານຳສະເໜີໃຫ້ທ່ານໄດ້ຮັບຮູ້ໄປພ້ອມກັນ, ບໍ່ວ່າຈະເປັນຂ່າວທາງດ້ານເສດຖະກິດ, ການເມືອງ, ວັດທະນະທຳ, ສັງຄົມ, ກິລາ, ກະສິກຳ ແລະ ອື່ນໆເນາະ. ມື້ນີ້ກໍຖືວ່າຫຼາຍຜູ້ຫຼາຍຄົນກໍຄົງຈະຕື່ນເດິກລຸກເຊົ້າ ເພື່ອມາປະຕິບັດພາລະກິດຂອງຕົນເອງ, ໂດຍສະເພາະຜູ້ທີ່ມີອາຍຸສູງແດ່ ເພິ່ນກໍຕື່ນຕັ້ງແຕ່ກ່ອນໜ້ານີ້ ເພື່ອມາອອກກຳລັງກາຍ. ກິດຈະກຳປະຈຳວັນກໍຄືການໄດ້ອອກກຳລັງກາຍ ແລ້ວກໍຖືວ່າຢູ່ນຳຮົ້ວນຳສວນ, ນຳໄຮ່ນຳນາ, ທົ່ງໄຮ່ທົ່ງນາ ຫຼືວ່າຢູ່ນຳຄອກເປັດຄອກໄກ່, ໜອງປູໜອງປາເນາະ. ເປັນກິດຈະກຳໜຶ່ງທີ່ວ່າເຮັດໃຫ້ສຸຂະພາບແຂງແຮງເຊັ່ນດຽວກັນ. ສ່ວນພໍ່ຄ້າແມ່ຄ້າຊາວຂາຍ ເພິ່ນກໍຕື່ນເດິກລຸກເຊົ້າເພື່ອມາກະກຽມຮ່າງຫາອາຫານການກິນທີ່ຈະອອກໄປຈຳໜ່າຍໃຫ້ພໍ່ແມ່ປະຊາຊົນທີ່ຈະເດີນທາງໄປປະຕິບັດໜ້າທີ່, ໄປວຽກໄປງານໄປການ ໄດ້ແວ່ຊື້ໄປຮັບປະທານກັນຢູ່ໃນຕອນເຊົ້ານຳຫ້ອງລາຫ້ອງການເນາະ. ພວກເຮົາຈະມາເລີ່ມຕົ້ນຂ່າວກ່ຽວກັບນາຍົກລັດຖະມົນຕີຕ້ອນຮັບຜູ້ຕາງໜ້າພິເສດປະທານາທິບໍດີກິກິສຖານ. ວັນທີ 18 ພຶດສະພານີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອານວາ ອານາບາເອັຟ ຜູ້ຕາງໜ້າພິເສດຂອງປະທານາທິບໍດີແຫ່ງສາທາລະນະລັດກິກິສຖານ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດນີ້ ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ການເດີນທາງມາຢ້ຽມຢາມເຮັດວຽກຢູ່ລາວຂອງທ່ານ ອານວາ ອານາບາເອັຟ ເອກອັກຄະລັດຖະທູດແຫ່ງສາທາລະນະລັດກິກິສຖານປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍ. ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກິກິສຖານໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນກິກິສຖານ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວໃນດ້ານຕ່າງໆຕະຫຼອດໄລຍະຜ່ານມາ. ໃນເມື່ອກ່ອນກໍຄືສະໄໝອະດີດສະຫະພາບໂຊວຽດ, ກິກິສຖານກໍເປັນໜຶ່ງໃນບັນດາລັດອະດີດສະຫະພາບໂຊວຽດທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານການພັດທະນາຊັບພະຍາກອນມະນຸດໃຫ້ແກ່ລາວ ແລະ ຫວັງວ່າລາວ ແລະ ກິກິສຖານຈະຮ່ວມມືກັນໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມກັນນັ້ນ, ທ່ານນາຍົກລັດຖະມົນຕີຍັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງທ່ານ ອາດຶນເບັກ ກາຊຶມາລີເຢບ ນາຍົກລັດຖະມົນຕີແຫ່ງສາທາລະນະລັດກິກິສຖານອີກດ້ວຍ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດ ອານວາ ອານາບາເອັຟ ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກິກິສຖານ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ເຮັດວຽກງານຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງກິກິສຖານ ແລະ ລາວ ໃຫ້ນັບມື້ນັບຂະຫຍາຍຕົວຍິ່ງຂຶ້ນ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຈາກປະທານາທິບໍດີ ຊາດູ ຊາປາຣົບ ເຖິງປະທານປະເທດ ທອງລຸນ ສີສຸລິດ ແລະ ເຊື້ອເຊີນທ່ານນາຍົກລັດຖະມົນຕີຂອງລາວເຮົານີ້ໄປຢ້ຽມຢາມກິກິສຖານໃນໂອກາດທີ່ເໝາະສົມ. ໃນໂອກາດດັ່ງກ່າວນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີທີ່ເປັນມູນເຊື້ອມາແຕ່ດົນນານ. ລາວ ແລະ ກິກິສຖານ ໄດ້ສ້າງຕັ້ງສາຍພົວພັນທາງການທູດໃນວັນທີ 13 ເດືອນກໍລະກົດ ປີ 1995. ພິເສດໃນປີ 2025 ທີ່ຜ່ານມາ, ສອງຝ່າຍໄດ້ສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 30 ປີ, ເຊິ່ງສອງຝ່າຍໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ ທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດລາວ ແລະ ກິກິສຖານ. ສອງຝ່າຍຍັງໄດ້ຕີລາຄາສູງຕໍ່ການຍົກເວັ້ນວີຊາສຳລັບຜູ້ຖືໜັງສືຜ່ານແດນການທູດ ແລະ ລັດຖະການນຳກັນແລ້ວ, ລົງນາມໃນປີ 2016, ເລີ່ມປະຕິບັດໃນປີ 2017, ເຊິ່ງສະແດງອອກໃນການຊຸກຍູ້ຊ່ວຍເຫຼືອສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນຕະຫຼອດມາ. ພວກເຮົາຈະໄປຕໍ່ກັນທີ່ຂ່າວຫ້ອງວ່າການສຳນັກງານປະທານປະເທດ ຈັດພິທີເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ບັນດາເອກະສານສຳຄັນຕ່າງໆຂອງພັກ, ເຊິ່ງຈັດຂຶ້ນໃນວັນທີ 18 ພຶດສະພານີ້ທີ່ຫໍຄຳ, ໂດຍໃຫ້ກຽດເຜີຍແຜ່ຂອງທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ. ເຂົ້າຮ່ວມຮັບຟັງມີຄະນະພັກ, ຄະນະນຳ, ຄະນະກົມ, ຄະນະພະແນກພາຍໃນຫ້ອງວ່າການສຳນັກງານປະທານປະເທດ. ຢູ່ໃນກອງປະຊຸມ, ທ່ານຮອງປະທານປະເທດໄດ້ບັນລະຍາຍເນື້ອໃນເອກະສານທີ່ສຳຄັນບາງຕອນ, ເຊິ່ງໄດ້ຍົກໃຫ້ເຫັນ ໃຫ້ຮູ້ເຖິງບົດຮຽນຕົ້ນຕໍໃນໄລຍະຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນການຍົກສູງຄວາມເປັນແບບຢ່າງນຳໜ້າໃນການນຳພາຊີ້ນຳຢ່າງເຂັ້ມແຂງ ແລະ ທັນການຂອງຄະນະບໍລິຫານງານສູນກາງພັກ ແມ່ນປັດໄຈຕັດສິນການແກ້ໄຂບັນຫາທີ່ເກີດຂຶ້ນແຕ່ລະໄລຍະ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ການນຳພາພັດທະນາເສດຖະກິດແມ່ນໜ້າທີ່ໃຈກາງ ແລະ ຮີບດ່ວນຂອງພັກ. ພັດທະນາເສດຖະກິດຕ້ອງຕິດແໜ້ນກັບການພັດທະນາວັດທະນະທຳ, ຂຸດຄົ້ນກຳລັງແຮງດ້ານວັດທະນະທຳເຂົ້າໃນການພັດທະນາເສດຖະກິດ ແລະ ວຽກງານອື່ນໆ. ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃໝ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ຄື ໜຶ່ງ ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ ແລະ ກະຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ. ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ, ແນວທາງການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່. ສ້າງເງົາພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານທີ່ມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີແບບແຜນທັນສະໄໝ. ຍຶດໝັ້ນແນວທາງການຕ່າງປະເທດຂອງພັກ, ສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີຄືທົ່ວປວງຊົນຢ່າງໜັກແໜ້ນ. ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ຮອດປີ 2035 ແມ່ນສືບຕໍ່ດຳເນີນການສ້າງ, ປັບປຸງ ແລະ ຍົກລະດັບບັນດາປະຖົມປັດໄຈຕົ້ນຕໍໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານໃນການພັດທະນາສູ້ຊົນເປັນປະເທດທີ່ມີລາຍຮັບປານກາງ ແລະ ຄ່ອຍໆຫຍັບເຂົ້າສູ່ການມີລາຍຮັບປານກາງສູງໃນລະດັບໜຶ່ງ. ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ໄລຍະປີ 2031 ຫາ 2035 ໃຫ້ບັນລຸ 7 ສ່ວນຮ້ອຍຕໍ່ປີຂຶ້ນໄປ. ເກັບລາຍຮັບໃຫ້ບັນລຸ 23 ຫາ 24 ສ່ວນຮ້ອຍຂອງ GDP ໄລຍະປີ 2031 ຫາ 2035 ແລະ ໃນ 5 ປີຕໍ່ໜ້າ ຄື 2026 ຫາ 2030. ສືບຕໍ່ຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດອຳນາດອະທິປະໄຕໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ. ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ເພີ່ມຂຶ້ນສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ ແລະ ວຽກງານອື່ນໆ. ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026 ວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຄຳສັ່ງແນະນຳເລກທີ 38 ຂອງ ຄອສພ ລົງວັນທີ 3 ກຸມພາ 2026 ກ່ຽວກັບການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເອກະສານວັນກຳມະກອນສາກົນຄົບຮອບ 140 ປີ, ເອກະສານຫ້າເປັນເຈົ້າຂອງສະຫະພັນກຳມະບານລາວ. ອັນນັ້ນກໍແມ່ນການເຜີຍແຜ່ວຽກງານຕ່າງໆ ຢູ່ທີ່ຫ້ອງວ່າການສຳນັກງານປະທານປະເທດ. ໄປຕໍ່ກັນທີ່ສະພາທິດສະດີສູນກາງພັກ ໄດ້ຈັດກອງປະຊຸມພິຈາລະນາຮັບຮອງຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງປີ 2026 ເຊິ່ງຈັດຂຶ້ນໃນວັນທີ 18 ພຶດສະພານີ້ ທີ່ຫ້ອງປະຊຸມໃຫຍ່ສຳນັກງານສະພາທິດສະດີສູນກາງພັກ. ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂດຍປະຕິບັດຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການກະກຽມປັບປຸງຫຼັກສູດທິດສະດີການເມືອງສາມຂັ້ນ ສະບັບເລກທີ 456/ຄຈສພ ລົງວັນທີ 13 ມີນາ 2026 ສະພາທິດສະດີສູນກາງພັກໄດ້ເປີດກອງປະຊຸມເພື່ອຄົ້ນຄວ້າພິຈາລະນາຮັບຮອງຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງໃໝ່ນີ້ ລວມມີການປັບປຸງຫຼັກສູດທິດສະດີການເມືອງສາມຂັ້ນ, ຂັ້ນຕົ້ນ 2 ເດືອນ, ຂັ້ນກາງ 4 ເດືອນ ແລະ ຂັ້ນສູງ 6 ເດືອນ, ແມ່ນເພື່ອສ້າງຄວາມຮັບຮູ້ເຂົ້າໃຈຢ່າງເປັນເອກະພາບ ກ່ຽວກັບທິດສະດີການເມືອງຢ່າງຖືກຕ້ອງ, ໃຫ້ມີສະມາຊິກພັກເວົ້າລວມ, ເວົ້າສະເພາະ ແມ່ນສະມາຊິກທີ່ເປັນພະນັກງານນຳພາຄຸ້ມຄອງ, ນາຍທະຫານ ແລະ ຕຳຫຼວດ ໃຫ້ມີຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວໜ້າຢ່າງບໍ່ຢຸດຢັ້ງ. ເພື່ອເຮັດໃຫ້ທິດສະດີການເມືອງ, ທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ ກາຍເປັນພື້ນຖານແນວຄິດ ແລະ ການກະທຳຂອງພະນັກງານສະມາຊິກພັກ, ນາຍທະຫານ ແລະ ນາຍຕຳຫຼວດໃນທົ່ວພັກ, ທົ່ວລັດ ແລະ ທົ່ວປວງຊົນທັງຊາດ. ໃຈຮັກຊາດ, ຮັບໃຊ້ປະຊາຊົນຢ່າງຈິງໃຈ. ໃນໂອກາດນີ້, ສະຫາຍປະທານກອງປະຊຸມໄດ້ເນັ້ນໜັກການປັບປຸງຫຼັກສູດໃນເທື່ອນີ້, ຈຸດຫຼັກແມ່ນເພື່ອຍົກລະດັບຄວາມຮູ້, ຄວາມສາມາດໃນລັດຖະທຳມະນູນ, ກົດໝາຍ ແລະ ນິຕິກຳຂອງລັດໃນແຕ່ລະໄລຍະ. ກຳແໜ້ນຢ່າງເລິກເຊິ່ງວຽກງານກໍ່ສ້າງພັກ ໃນວຽກງານຂົນຂວາຍ, ກໍ່ສ້າງຮາກຖານການເມືອງ. ພ້ອມນັ້ນກໍເປັນມູນເຊື້ອ ແລະ ກຳແໜ້ນເນື້ອໃນຈິດໃຈຂອງແນວທາງນະໂຍບາຍຂອງພັກ ແລະ ລັດໃນແຕ່ລະໄລຍະ. ກອງປະຊຸມພິຈາລະນາຮັບຮອງເນື້ອໃນບົດວິພາກຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງ 2026 ໃນຄັ້ງນີ້ໃຊ້ເວລາ 1 ເດືອນ ແລະ ສຳເລັດດ້ວຍບັນຍາກາດທີ່ຟົດຟື້ນ ແລະ ມີຄວາມຮັບຜິດຊອບສູງ. ໄປຕໍ່ກັນທີ່ທາງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຢ້ຽມຢາມ ແລະ ເຮັດວຽກຢູ່ນະຄອນຄຸນໝິງຂອງຈີນ. ເມື່ອບໍ່ດົນມານີ້ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ນະຄອນໜານໜິງຂອງຈີນ ຕາມການເຊື້ອເຊີນຂອງອົງການປົກຄອງນະຄອນຄຸນໝິງ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ແລະ ກອງປະຊຸມແລກປ່ຽນກ່ຽວກັບການຮ່ວມມືດ້ານບຸກຄະລາກອນຂ້າມຊາຍແດນໃນເຂດບໍ່ຫານ, ມີພາກສ່ວນກ່ຽວຂ້ອງຂອງນະຄອນຄຸນໝິງ, ຫົວໜ່ວຍວິສາຫະກິດເຂດຮ່ວມມືເສດຖະກິດບໍ່ເຕັນ-ບໍ່ຫານ ແລະ ພາກສ່ວນກ່ຽວຂ້ອງຂອງສີ່ແຂວງພາກເໜືອ ຄື ຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ ແລະ ແຂວງຫົວພັນເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ແລກປ່ຽນຄຳເຫັນ ແລະ ຂໍ້ສະເໜີກ່ຽວກັບການຈັດຕັ້ງຜັນຂະຫຍາຍບົດບັນທຶກຄວາມເຂົ້າໃຈການຮ່ວມມືດ້ານແຮງງານ ແລະ ການປະກັນສັງຄົມ ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມຂອງລາວ ແລະ ນະຄອນຄຸນໝິງຂອງຈີນ ໄດ້ລົງນາມຮ່ວມກັນ, ໂດຍສະເພາະການຮ່ວມມືໃນການສະໜອງແຮງງານຂ້າມຊາຍແດນໃນເຂດຮ່ວມມືເສດຖະກິດພິເສດບໍ່ເຕັນ-ບໍ່ຫານ. ພ້ອມນັ້ນສອງຝ່າຍຈະສືບຕໍ່ເອົາໃຈໃສ່ໃນການເສີມຂະຫຍາຍການຮ່ວມມືໃນຂົງເຂດທີ່ໄດ້ລົງນາມຮ່ວມກັນໃຫ້ປາກົດຜົນເປັນຈິງ, ເປັນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສອງຊາດທີ່ມີມາຍາວນານ, ການເປັນຄູ່ຮ່ວມຍຸດທະສາດ, ຄວາມໄວ້ວາງໃຈເຊິ່ງກັນແລະກັນ. ສອງຝ່າຍຈະເພີ່ມທະວີການຮ່ວມມືພັດທະນາທັກສະສີມືແຮງງານ, ການຝຶກອົບຮົມພາສາ ແລະ ເຮັດວຽກຮ່ວມກັນ ເພື່ອສົ່ງເສີມຄຸນນະພາບ ແລະ ປະສິດທິພາບຂອງແຮງງານຂ້າມຊາຍແດນ, ຮ່ວມກັນສົ່ງເສີມການພັດທະນາແບບຍືນຍົງ. ໃນໂອກາດດຽວກັນ, ຍັງໄດ້ມີພິທີເປີດສູນບໍລິການແຮງງານສາກົນລາວ-ຈີນ, ພ້ອມທັງຈັດພິທີເຊັນສັນຍາຮ່ວມມືດ້ານອາຊີວະສຶກສາ ແລະ ສັນຍາບ້ານມິດຕະພາບຕາມຊາຍແດນລາວ-ຈີນ ລະຫວ່າງອົງການປົກຄອງຕາແສງບໍ່ຫານ ກັບພາກສ່ວນກ່ຽວຂ້ອງຂອງສີ່ແຂວງພາກເໜືອຂອງລາວ ແລະ ພິທີເຊັນສັນຍາໂຄງການລົງທຶນຂອງກຸ່ມວິສາຫະກິດຂອງຈີນໃນເຂດບໍ່ຫານຕື່ມອີກ. ແລະ ນອກຈາກນີ້, ຄະນະຜູ້ແທນລາວຍັງໄດ້ໄປເຄື່ອນໄຫວຢ້ຽມຢາມເຂດຮ່ວມມືເສດຖະກິດບໍ່ເຕັນ-ບໍ່ຫານ, ຫໍວາງສະແດງພິພິທະພັນແຜນພັດທະນາເສດຖະກິດສັງຄົມຂອງນະຄອນຄຸນໝິງ, ວິທະຍາໄລເຕັກນິກການລົດໄຟນະຄອນຄຸນໝິງ ແລະ ສະຖານທີ່ສຳຄັນອື່ນໆອີກຈຳນວນໜຶ່ງ. ໄປຕິດຕາມຂ່າວ ກະຊວງປ້ອງກັນປະເທດຈັດພິທີປະກາດແຕ່ງຕັ້ງສະພາວິທະຍາສາດການທະຫານ. ວັນທີ 18 ພຶດສະພານີ້, ກະຊວງປ້ອງກັນປະເທດ ພິທີປະກາດການແຕ່ງຕັ້ງສະພາວິທະຍາສາດປະຫວັດສາດການທະຫານ ໂດຍການເປັນປະທານຂອງສະຫາຍພົນໂທ ວົງສອນ ອິນປານພິມ, ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກະຊວງ, ສະພາວິທະຍາສາດການທະຫານ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ຂວັນມິງ ບິດາສັກ ຫົວໜ້າກົມວິທະຍາສາດປະຫວັດສາດການທະຫານ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນປະເທດ ສະບັບເລກທີ 1581/ກປທ ລົງວັນທີ 9 ເມສາ 2026 ວ່າດ້ວຍການແຕ່ງຕັ້ງສະພາວິທະຍາສາດປະຫວັດສາດການທະຫານຂັ້ນກະຊວງປ້ອງກັນປະເທດ ໂດຍອີງຕາມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກ່ຽວກັບການປັບປຸງກໍ່ສ້າງກອງທັບປະຊາຊົນລາວ ໃຫ້ກາຍເປັນກອງທັບປະຕິວັດທີ່ມີແບບແຜນ ແລະ ທັນສະໄໝ, ເປັນເສົາຄ້ຳອັນແໜ້ນແກ່ນໃຫ້ແກ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ອີງຕາມຂໍ້ກຳນົດຂອງກະຊວງປ້ອງກັນປະເທດ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງສະພາວິທະຍາສາດການທະຫານ ໃຫ້ມີຄວາມສອດຄ່ອງກັບໜ້າວຽກ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ຄະນະສະພາວິທະຍາສາດການທະຫານດັ່ງນີ້. ຕົກລົງແຕ່ງຕັ້ງສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ເປັນປະທານ. ສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ເປັນຮອງປະທານ. ສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ເປັນຮອງປະທານ. ສະຫາຍພົນຈັດຕະວາ ຂວັນມິງ ວິດາສັກ ຫົວໜ້າກົມວິທະຍາສາດປະຫວັດສາດການທະຫານ ເປັນຮອງປະທານ ຜູ້ປະຈຳການ, ພ້ອມທັງແຕ່ງຕັ້ງຄະນະສະພາວິທະຍາສາດປະຫວັດສາດການທະຫານຕື່ມອີກຈຳນວນ 17 ສະຫາຍ. ໃນໂອກາດດຽວກັນນີ້ ຍັງໄດ້ຜ່ານແຜນການເຄື່ອນໄຫວວຽກງານສະພາວິທະຍາສາດການທະຫານໄລຍະຜ່ານມາ ໂດຍມີຈຸດປະສົງ ແລະ ເປົ້າໝາຍ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານສະພາວິທະຍາສາດການທະຫານໃນປີ 2026 ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານສະພາວິທະຍາສາດການທະຫານ, ຮັບປະກັນໃຫ້ແກ່ການເຄື່ອນໄຫວວຽກງານສະພາວິທະຍາສາດການທະຫານໃຫ້ມີປະສິດທິພາບ ແລະ ປະສິດທິຜົນ, ເພື່ອເຮັດໃຫ້ການຈັດຕັ້ງ ການເຄື່ອນໄຫວວຽກງານສະພາວິທະຍາສາດການທະຫານມີຄວາມສະດວກ ແລະ ນຳໄປສູ່ການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳໃໝ່ໃນກອງທັບ ແລະ ການເຄື່ອນໄຫວວຽກງານຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນປະເທດເພື່ອນມິດຍຸດທະສາດດ້ານການທະຫານໃນພາກພື້ນ ແລະ ສາກົນ ໃຫ້ມີຄວາມສອດຄ່ອງຖືກຕ້ອງຕາມແນວທາງຂອງພັກ. ໄປຕິດຕາມຂ່າວກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4. ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າຮ່ວມກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ຈັດຂຶ້ນໃນວັນທີ 18 ພຶດສະພານີ້ ຢູ່ແຂວງຊຽງແຕງ, ລາຊະອານາຈັກກຳປູເຈຍ. ເຊິ່ງຄະນະຝ່າຍລາວນຳໂດຍ ພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ ພ້ອມຄະນະ. ຝ່າຍກຳປູເຈຍນຳໂດຍ ພົນເອກ ເອິດ ສະລັດ ຮອງຜູ້ບັນຊາການສູງສຸດ, ຫົວໜ້າເສນາທິການຮ່ວມ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນກຳປູເຈຍ-ລາວ ພ້ອມດ້ວຍຄະນະ. ມີບັນດາຄະນະກຳມະການທັງສອງຝ່າຍ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ທົບທວນຄືນກ່ຽວກັບການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນຂອງສອງປະເທດ, ເຫັນວ່າໄດ້ຮັບຜົນສຳເລັດເປັນຢ່າງດີ ແລະ ສືບຕໍ່ຈັດຕັ້ງປະຕິບັດກົນໄກຮ່ວມມືຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ, ເຊິ່ງໄດ້ເປັນເອກະພາບຮ່ວມກັນຄື ທັງສອງຝ່າຍຈະສືບຕໍ່ຈັດຕັ້ງຜັນຂະຫຍາຍການຮ່ວມມືໃນການປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນຂອງສອງປະເທດ ໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື, ຫຼີກລ່ຽງທຸກປະການໃນການປະທະກັນດ້ວຍອາວຸດ, ຕ້ອງຮັກສາໃຫ້ໄດ້ຄວາມສະຫງົບ, ຄວາມປອດໄພຕາມຊາຍແດນ ແລະ ກອງກຳລັງທີ່ຢູ່ຕາມຊາຍແດນຂອງສອງຝ່າຍຕ້ອງເປັນເຈົ້າການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງຂອງສອງປະເທດ ໃນການຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ ເຊັ່ນວ່າ ການກໍ່ການຮ້າຍ, ການຄ້າມະນຸດ, ການຄ້າຂາຍສິ່ງເສບຕິດ, ການຄ້າອາວຸດສົງຄາມ, ການຄ້າຂາຍວັດຖຸບູຮານ, ການຕັດໄມ້ທຳລາຍປ່າ, ການສໍ້ໂກງທາງໂທລະຄົມມະນາຄົມ, ການຄ້າຂາຍເຖື່ອນ, ການຂຸດຄົ້ນຊັບພະຍາກອນທຳມະຊາດ, ການລ່າສັດ ແລະ ການກະທຳທີ່ຜິດກົດໝາຍຕ່າງໆ. ສືບຕໍ່ໃຫ້ກອງກຳລັງປ້ອງກັນຊາຍແດນຂອງກອງທັບປະຊາຊົນລາວ ແລະ ກອງກຳລັງປ້ອງກັນຊາຍແດນກອງທັບແຫ່ງລາຊະອານາຈັກໄທ ສືບຕໍ່ໃຫ້ກອງກຳລັງປ້ອງກັນຊາຍແດນຂອງກອງທັບປະຊາຊົນລາວ ແລະ ກອງກຳລັງປ້ອງກັນຊາຍແດນຂອງກອງທັບແຫ່ງລາຊະອານາຈັກກຳປູເຈຍ ໃຫ້ມີການປະສານງານ ແລະ ພົວພັນວຽກງານທີ່ດີຕໍ່ກັນ, ພົບປະແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນຢ່າງເປັນປົກກະຕິ ແລະ ແກ້ໄຂທຸກບັນຫາທີ່ເກີດຂຶ້ນຕາມຊາຍແດນໂດຍສັນຕິວິທີ ເພື່ອລາຍງານຂໍ້ທິດຊີ້ນຳຈາກຂັ້ນເທິງຂອງຕົນໃຫ້ທັນເວລາ. ຄຽງຄູ່ກັນນັ້ນ, ກໍຕ້ອງຮ່ວມມືກັນຢ່າງແໜ້ນແຟ້ນໃນການຕ້ານ ແລະ ສະກັດກັ້ນທຸກການໂຄສະນາທີ່ບໍ່ດີຂອງຝ່າຍທີສາມ ທີ່ເປັນການຍຸແຍ່, ກໍ່ໃຫ້ເກີດຂໍ້ຂັດແຍ່ງ ແລະ ຄວາມຮຸນແຮງທີ່ເປັນການແຕະຕ້ອງເຖິງຄວາມສາມັກຄີມິດຕະພາບ ແລະ ການຮ່ວມມືຂອງປະຊາຊົນສອງຊາດ ແລະ ສອງກອງທັບ ລາວ-ກຳປູເຈຍ, ກຳປູເຈຍ-ລາວ. ສືບຕໍ່ເສີມຂະຫຍາຍການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ກ່ຽວຂ້ອງ ເຮັດໜ້າທີ່ສຶກສາອົບຮົມປະຊາຊົນທີ່ອາໄສຢູ່ຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ໃຫ້ຮັບຮູ້ເຂົ້າໃຈກ່ຽວກັບລະບຽບກົດໝາຍ ແລະ ຂໍ້ກຳນົດຕ່າງໆຂອງແຕ່ລະປະເທດ, ຫຼີກເວັ້ນການກະທຳຜິດກົດໝາຍແບບທຸກຮູບແບບທີ່ແຕະຕ້ອງເຖິງຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສອງປະເທດ. ສອງຝ່າຍໄດ້ເອກະພາບກັນໃນການຮັກສາຫຼັກການແຫ່ງສັນຕິພາບ, ມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຕາມບໍລິເວນຊາຍແດນຂອງທັງສອງປະເທດ. ທຸກບັນຫາທີ່ເກີດຂຶ້ນຕ້ອງໄດ້ແກ້ໄຂດ້ວຍສັນຕິວິທີ ແລະ ເຄົາລົບອະທິປະໄຕພື້ນແຜ່ນດິນອັນຄົບຖ້ວນຂອງກັນແລະກັນ. ສືບຕໍ່ສະໜັບສະໜູນ ແລະ ຍົກສູງການເສີມຂະຫຍາຍມູນເຊື້ອຄວາມສາມັກຄີມິດຕະພາບທີ່ດີ, ຖານບ້ານໃກ້ເຮືອນຄຽງທີ່ດີ, ໂດຍສະເພາະບັນດາກົມກອງທີ່ຕັ້ງຢູ່ຕາມບໍລິເວນຊາຍແດນ ໃຫ້ມີການພົວພັນທີ່ດີຢ່າງເປັນປະຈຳ, ແລກປ່ຽນຂໍ້ມູນຂ່າວສານກ່ຽວກັບສະພາບການໃຫ້ທັນເວລາ ແລະ ສ້າງຂະບວນການກິລາ, ການທ່ອງທ່ຽວ, ວັດທະນະທຳ, ສິລະປະ, ວັນນະຄະດີເຊິ່ງກັນແລະກັນ. ຫຼັງຈາກນັ້ນ, ປະທານຮ່ວມທັງສອງຝ່າຍໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ປີ 2026 ເພື່ອຮັບຮອງເອົາຜົນຂອງກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ, ເພື່ອແນໃສ່ເຮັດໃຫ້ຊາຍແດນຂອງສອງປະເທດ ລາວ-ກຳປູເຈຍ, ກຳປູເຈຍ-ລາວ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີຜົນປະໂຫຍດທີ່ດີຮ່ວມກັນ. ຈາກວຽກງານຊາຍແດນລາວ-ກຳປູເຈຍ ຕິດຕາມຂ່າວກ່ຽວກັບການກະກຽມທີ່ຈະປູກຕົ້ນໄມ້ໃນວັນທີ 1 ມິຖຸນາທີ່ຈະມາເຖິງນີ້. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ກະກຽມແຜນການຜະລິດເບ້ຍໄມ້, ປູກໄມ້ ແລະ ຟື້ນຟູປ່າໄມ້ໃນຂອບເຂດເກົ້າເມືອງ, ໂດຍໄດ້ວາງຄາດໝາຍສູ້ຊົນປູກຕົ້ນໄມ້ໃຫ້ໄດ້ 405 ເຮັກຕາ. ໃນນັ້ນຈະປູກເປັນສິນຄ້ານີ້ 300 ເຮັກຕາ ແລະ ປູກ ຫຼືວ່າປູກຟື້ນຟູປ່ານີ້ 100 ເຮັກຕາ, ປູກປະດັບຕາມເສັ້ນທາງດິນລວມ, ດິນລັດຄຸ້ມຄອງຕາມສະຖານທີ່ສວນສາທາລະນະ, ສຳນັກງານອົງການແຄມທາງ, ດິນບຸກຄົນ, ດິນບໍລິສັດ, ດິນໂຮງງານ ແລະ ອື່ນໆ ໃຫ້ໄດ້ 5 ເຮັກຕາ. ຕາມການລາຍງານຈາກພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ຮູ້ວ່າ ໃນການກະກຽມຜະລິດເບ້ຍໄມ້, ປູກໄມ້ ແລະ ຟື້ນຟູປ່າປະຈຳປີ 2026 ນີ້, ພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເກົ້າເມືອງ ແລະ ພາກສ່ວນຕ່າງໆ ໃນນະຄອນຫຼວງວຽງຈັນ ລົງຊຸກຍູ້ບັນດາສວນກ້າເບ້ຍໄມ້ພາກລັດ ແລະ ເອກະຊົນ ຜະລິດເບ້ຍໄມ້ເພື່ອຮອງຮັບການປູກໄມ້, ເຊິ່ງລວມມີເບ້ຍໄມ້ທັງໝົດ 3 ລ້ານເບ້ຍ. ຊະນິດພັນໄມ້ປະກອບມີ ໄມ້ດູ່, ໄມ້ແຕ້ຂ່າ, ໄມ້ເກດສະໜາ, ໄມ້ສັກ, ໄມ້ວິກ, ໄມ້ປະດັບ, ໄມ້ກິນໝາກ ແລະ ໄມ້ຊະນິດອື່ນໆ. ໃນປີນີ້, ຕາມແຜນປູກຕົ້ນໄມ້, ຟື້ນຟູປ່າ ຄາດໝາຍສູ້ຊົນໃຫ້ໄດ້ຢູ່ 405 ເຮັກຕາ. ໃນນັ້ນຈະປູກເປັນສິນຄ້າ 300 ເຮັກຕາ ແລະ ປູກຟື້ນຟູປ່າ 100 ເຮັກຕາ, ປູກປະດັບຕາມເສັ້ນທາງດິນລວມ, ດິນລັດຄຸ້ມຄອງຕາມສະຖານທີ່ສວນສາທາລະນະ, ສຳນັກງານອົງການແຄມທາງ, ດິນບຸກຄົນ, ດິນບໍລິສັດ, ດິນໂຮງງານ ແລະ ອື່ນໆ ໃຫ້ໄດ້ 5 ເຮັກຕາ. ແລະ ພ້ອມກັນນີ້ ຍັງໄດ້ກະກຽມເນື້ອທີ່ການຈັດພິທີປູກຕົ້ນໄມ້ຂອງເກົ້າເມືອງ ໃນວັນທີ 1 ມິຖຸນາທີ່ຈະມາເຖິງນີ້, ປູກສາມເສັ້ນທາງ 450 ປີ ບ່ອນທີ່ຕົ້ນໄມ້ຕາຍ ມີສາມເມືອງ ຄື ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ໄລຍະທາງ 21 ກິໂລແມັດ. ຈະນຳໃຊ້ເບ້ຍໄມ້ດອກຈຳປາ 3,385 ເບ້ຍ. ເມືອງໄຊທານີ ປູກຢູ່ວັດປ່ານາສາລາ ມີເນື້ອທີ່ປູກນີ້ 2 ເຮັກຕາ, ສະໂມສອນບ້ານດົງບັງ ເນື້ອທີ່ປູກ 3 ເຮັກຕາ ແລະ ໂຮງຮຽນບ້ານດົງບັງ ເນື້ອທີ່ປູກແມ່ນ 2 ເຮັກຕາ, ຈະນຳໃຊ້ເບ້ຍໄມ້ 3,888 ເບ້ຍ, ຊະນິດໄມ້ກໍແມ່ນໄມ້ອຸດສາຫະກຳ, ໄມ້ປະດັບ ແລະ ກໍໄມ້ໃຫ້ໝາກ. ເມືອງປາກງື່ມ ປູກຢູ່ໂຮງຮຽນບ້ານພ້າວ ເນື້ອທີ່ປູກ 2 ເຮັກຕາ, ຈະນຳໃຊ້ເບ້ຍໄມ້ 3,200 ເບ້ຍ, ຊະນິດໄມ້ອຸດສາຫະກຳ ແລະ ກໍໄມ້ປະດັບ, ໄມ້ກິນໝາກ. ເມືອງນາຊາຍທອງ ປູກຢູ່ບ້ານນາຍາງ, ປູກຟື້ນຟູປ່າ, ປູກເສີມກ້ອງປ່າ, ມີເນື້ອທີ່ປູກ 5 ເຮັກຕາ, ຈະນຳໃຊ້ເບ້ຍໄມ້ຢູ່ 5,000 ເບ້ຍ. ຊະນິດໄມ້ກໍມີໄມ້ອຸດສາຫະກຳ. ສຳລັບເມືອງສີໂຄດນີ້ ປູກຢູ່ແຄມທາງບ້ານວຽງຄຳ, ຈະນຳໃຊ້ເບ້ຍໄມ້ 600 ເບ້ຍ, ແມ່ນເປັນໄມ້ສະຝາງເນາະ. ແລະ ເມືອງສີສັດຕະນາກ ປູກຢູ່ເສັ້ນທາງບ້ານດອນນົກຂຸ້ມ ຫາບ້ານດອນກອຍ, ຈະນຳໃຊ້ເບ້ຍໄມ້ 150 ເບ້ຍ ເປັນໄມ້ຄູນ ຫຼືວ່າເປັນຕົ້ນຄູນ. ແລະ ເມືອງຫາດຊາຍຟອງນີ້ ປູກຢູ່ທາງເຂົ້າວັດໜອງຄຳແສນ, ຈະນຳໃຊ້ເບ້ຍໄມ້ 100 ເບ້ຍ, ຊະນິດເບ້ຍໄມ້ປະດັບ. ແລະ ກໍເມືອງສັງທອງ ປູກຢູ່ບ້ານຊໍ້ ດົງປ່າແຕ້, ປູກເສີມກ້ອງປ່າ, ເນື້ອທີ່ປູກເປັນ 9 ເຮັກຕາ, ຈະນຳໃຊ້ເບ້ຍໄມ້ນີ້ 9,000 ເບ້ຍ, ເປັນໄມ້ອຸດສາຫະກຳ. ສຳລັບເມືອງຈັນທະບູລີ ປູກຢູ່ໂຮງຮຽນມັດທະຍົມສົມບູນບໍ່ນາງົວ, ຈະນຳໃຊ້ເບ້ຍໄມ້ 100 ເບ້ຍ, ມີໄມ້ອຸດສາຫະກຳ ແລະ ໄມ້ປະດັບ. ແລະ ພ້ອມກັນນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ສົມທົບກັບກົມປ່າໄມ້ ແລະ ອົງການປົກຄອງເມືອງສັງທອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ, ບ້ານເພຍລາດ ຈະຈັດພິທີປູກໄມ້ໃນວັນທີ 1 ມິຖຸນາທີ່ຈະມາເຖິງນີ້, ປູກຢູ່ບ້ານເພຍລາດ, ເຂດເນື້ອທີ່ໄຟໄໝ້ລາມປ່າ ຫຼືວ່າເຂດປ່າສະຫງວນແຫ່ງຊາດພູພະນັງເນາະ, ໃນເນື້ອທີ່ 6 ເຮັກຕາ. ຈະນຳໃຊ້ເບ້ຍໄມ້ຢູ່ 6000 ເບ້ຍ ປະກອບມີໄມ້ແຕ້ຄາ, ໄມ້ດູ່, ໄມ້ຍົມຫີນ, ໄມ້ແຄນ ແລະ ໄມ້ອື່ນໆເນາະ. ໄປຕິດຕາມຂ່າວຈາກນັກຂ່າວທ້ອງຖິ່ນທີ່ໄດ້ສົ່ງມາຫາທີມງານພວກເຮົາ. ພວກເຮົາຈະເລີ່ມຂ່າວກັນທີ່ແຂວງຜົ້ງສາລີ. ວັນທີ 18 ພຶດສະພານີ້ ຢູ່ທີ່ສະໂມສອນເມືອງບຸນເໜືອ ແຂວງຜົ້ງສາລີ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຈັດພິທີມອບຮັບເງິນນະໂຍບາຍອຸດໜູນເທື່ອດຽວ ຜູ້ເສຍສະຫຼະຊີວິດ ແລະ ຜູ້ຍັງມີຊີວິດໃນງວດໜຶ່ງ ປະຈຳປີ 2026 ພາຍໃຕ້ການເປັນປະທານຂອງທ່ານ ອູຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີບັນດາຄະນະຮັບຜິດຊອບຄົ້ນຄວ້ານະໂຍບາຍຂັ້ນແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ລາຍລະອຽດນັກຂ່າວແຂວງຜົ້ງສາລີມີລາຍງານ. ຄະນະຈັດຕັ້ງພິທີໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານລັດຖະມົນຕີ ວ່າດ້ວຍການປະຕິບັດນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມໃນງວດໜຶ່ງປີ 2026. ໃນນີ້ ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 368 ທ່ານ, ຍິງ 34 ທ່ານ, ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມຈຳນວນ 473 ທ່ານ, ຍິງແປດທ່ານ, ລວມເປັນເງິນທັງໝົດ 15 ຕື້ 745 ລ້ານ 363,475 ກີບ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອູຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຂອງພັກ ແລະ ລັດຖະບານ ທີ່ບໍ່ເຄີຍລືມໄຫຼຜົນງານຂອງຍາດຕິພີ່ນ້ອງທີ່ໄດ້ເສຍສະຫຼະເພື່ອປະເທດຊາດ. ຂໍໃຫ້ທຸກທ່ານຈົ່ງພາກພູມໃຈວ່າ ຄວາມສຸກສະບາຍ ແລະ ເອກະລາດຂອງຊາດໃນທຸກມື້ນີ້ ແມ່ນມີຫຍາດເຫື່ອ ແລະ ເລືອດເນື້ອຂອງຍາດຕິພີ່ນ້ອງ. ເຖິງວ່າສະພາບເສດຖະກິດຂອງປະເທດຈະມີຄວາມຫຍຸ້ງຍາກ, ແຕ່ພັກລັດກໍຍາມໃດກໍຖືເປັນບຸລິມະສິດ ແລະ ສຳຄັນໃນການຊອກຫາທຶນຮອນມາແກ້ໄຂນະໂຍບາຍ, ເຊິ່ງເງິນກ້ອນນີ້ບໍ່ແມ່ນພຽງແຕ່ຕົວເລກ, ແຕ່ມັນແມ່ນນ້ຳຈິດນ້ຳໃຈ ແລະ ຄວາມຮັບຜິດຊອບຂອງການຈັດຕັ້ງທີ່ມີຕໍ່ບຸກຄົນຜູ້ທີ່ມີຜົນງານ. ທ່ານຍັງຮຽກຮ້ອງໃຫ້ຜູ້ທີ່ມາຮັບເງິນໃນຄັ້ງນີ້ ໃຫ້ນຳໃຊ້ເຂົ້າໃນການເຮັດບຸນກິນທານ ເພື່ອອຸທິດຫາເພື່ອນມິດສະຫາຍ ຫຼື ສະມາຊິກຄອບຄົວທີ່ໄດ້ເສຍສະຫຼະຊີວິດໄປກ່ອນແລ້ວ ແລະ ແກ້ໄຂຄວາມຂາດເຂີນພາຍໃນຄອບຄົວ ເປັນທຶນຮອນໃນການພັດທະນາເສດຖະກິດຄອບຄົວ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ. ໄປຕໍ່ກັນທີ່ແຂວງໄຊສົມບູນ. ວັນທີ 17 ພຶດສະພານີ້, ຄະນະປະຕິບັດງານພິເສດຂັ້ນສູນກາງ, ຄະນະປະຕິບັດງານພິເສດສາມແຂວງ ຄືແຂວງໄຊສົມບູນ, ຊຽງຂວາງ ແລະ ແຂວງວຽງຈັນ ແລະ ຄະນະປະຕິບັດງານພິເສດແຂວງເງອານ ຫວຽດນາມ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີຮ່ວມສຳພັນສູ້ຮົບລາວຫວຽດນາມ ແຂວງຊຽງຂວາງ, ນຳໂດຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ຮອງຫົວໜ້າຄະນະປະຕິບັດງານພິເສດຂອງລັດຖະບານລາວ, ພັນເອກ ຫງວຽນ ວັນອານ ຫົວໜ້າການເມືອງກອງທັບ ກອງບັນຊາການທະຫານແຂວງ, ຮອງຫົວໜ້າຄະນະປະຕິບັດງານພິເສດແຂວງເງອານ, ແຂວງໄຊສົມບູນ ນຳໂດຍ ພົນຈັດຕະວາ ໝອນຄຳ ດວງສະຫວັນ ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງຫົວໜ້າຄະນະປະຕິບັດງານພິເສດແຂວງໄຊສົມບູນ ພ້ອມດ້ວຍຄະນະເຂົ້າຮ່ວມ. ລາຍລະອຽດນັກຂ່າວແຂວງໄຊສົມບູນມີລາຍງານ. ການວາງພວງມາລາທີ່ອະນຸສາວະລີຮ່ວມສຳພັນສູ້ຮົບລາວຫວຽດນາມຄັ້ງນີ້ ກໍເພື່ອເປັນການສະແດງຄວາມເຄົາລົບ ແລະ ໄວ້ອາໄລເຖິງດວງວິນຍານຂອງບັນດາສະຫາຍນັກຮົບນິລະນາມ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປົດປ່ອຍປະເທດຊາດ ຕະຫຼອດໄລຍະຂອງສົງຄາມຮຸກຮານ, ພ້ອມທັງສະແດງເຖິງຄວາມກະຕັນຍູຮູ້ບຸນຄຸນ, ຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລາດອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດ ກໍຄືບັນດານັກຮົບປະຕິວັດສອງຊາດລາວຫວຽດນາມ ທີ່ໄດ້ຕໍ່ສູ້ຄຽງບ່າຄຽງໄຫຼ່ຕ້ານສັດຕູຕົວດຽວກັນ, ພ້ອມທັງເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ແລະ ຈະພ້ອມກັນປົກປັກຮັກສາ, ສືບຕໍ່ຂະຫຍາຍມູນເຊື້ອສາຍພົວພັນມິດຕະພາບລາວຫວຽດນາມ, ຫວຽດນາມລາວ ທີ່ບັນດານັກຮົບວີລະຊົນໄດ້ສ້າງໄວ້ ໃຫ້ນັບມື້ນັບແໜ້ນແຟ້ນ ເພື່ອກະກຽມເຄື່ອນຍ້າຍກັບຄືນສູ່ແຜ່ນດິນແມ່. ຈາກນັ້ນ, ບັນດາຄະນະປະຕິບັດງານພິເສດກໍໄດ້ພາກັນວາງພວງມາລາ ແລະ ຈຸດ ໃໝ່. ສະບາຍດີ. ຢູ່ບ້ານແມ່ແອວ ກິນເຂົ້າໜຽວຈ້ຳປາແດກ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍສາຍອື່ນ.